ລາຍມືນະ ລາວໃຊ້ປາດນີ້. ເອົາອອກເລີຍ. ກໍທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງ. ສຳລັບຄລິບນີ້ນີ້ ບ່າວດວງຊິພາທຸກຄົນໄປຢາມແຫ້ວເນາະພີ່ນ້ອງ. ບໍ່ຮູ້ວ່າໜູຈະຖືກຫຼືບໍ່ ແຕ່ໃຫ້ທຸກຄົນກຽມໄປຮັບຊົມຄລິບຍາວໆກັນເລີຍ. ຕອນນີ້ເຮົາກໍຍ່າງໃກ້ແຫ້ວແລ້ວ ແຕ່ໃຫ້ທຸກຄົນກຽມມາລຸ້ນວ່າໜູຈະຖືກຫຼືບໍ່ ແຫ້ວທີ່ເຮົາຊິໄປຢາມຫັ້ນ. ແຫ້ວແມ່ນລຸ່ມບ່ອນຫັ້ນນີ້ ກາຍແຟນສາວເຮົາຍ່າງຫັ້ນ ຢູ່ລຸ່ມແມ່ນແຫ້ວແລ້ວ. ມາຮອດແຫ້ວແລ້ວ. ນີ້ກໍຄືຫຼັງທຳອິດແຫຼະ. ສ່ວນຫຼັງທີສາມກໍມັນລັ່ນຊື່ໆ. ມີແຕ່ເຮົາຊິຢາມໄປເລື້ອຍໆເລີຍ. ຢູ່ພຸ້ນກະມັນລັ່ນຊື່ໆຄືກັນ ບໍ່ໄດ້ຖືກຫຍັງ. ໂຕນີ້ນີ້ມັນຫັກເລີຍ. ບໍ່ມີຫຍັງຖືກ ແຕ່ວ່າມັນຫັກເອງນີ້. ແຕ່ເຮົາຈະປະເລີຍຫຼັງໂຕນີ້ນີ້ ເຮົາຊິໄປຫຼັງໃໝ່ອີກ ພະຍາຍາມ ເຮົາຈະບໍ່ແປງໂຕນີ້. ມີແຕ່ໂຕມັນລັ່ນນີ້ ໜຶ່ງ ສອງ ສາມ ສີ່ ນີ້ ສີ່ຫຼັງນີ້ ມັນລັ່ນເອງ. ບໍ່ໄດ້ຢາມສີ່ມື້ແລ້ວ ເນື່ອງຈາກຝົນຕົກຕະຫຼອດນີ້ ກໍເລີຍບໍ່ໄດ້ໄປຢາມ. ນີ້ມາເບິ່ງວິທີຫາແຫ້ວ. ສ່ຳນີ້ກໍຮຽບຮ້ອຍແລ້ວ. ສຳລັບທາງໂຕນີ້ກໍນີ້ແມ່ນຫຼັງສຸດທ້າຍ ຍັງອີກສອງບ່ອນ ບ່ອນທີ່ເຮົາຊິໄປຢາມອີກ. ແຕ່ວ່າສ່ວນແຫ້ວຢູ່ນີ້ນີ້ກໍບໍ່ໄດ້ຖືກຫຍັງ ມີແຕ່ໂຕມັນລັ່ນເອງ ປະມານ 20 ກວ່າຫຼັງແຫຼະ ໂຕມັນລັ່ນເອງ. ມີແຕ່ເຮົາຊິໄປຢາມອີກບ່ອນທີສອງ ແລ້ວກໍບ່ອນທີສາມ. ລາວເຫັນໜູໂຕມັນຖືກນີ້ ນີ້ກໍຄືໂຕອີ່ພໍ່ໃສ່ກັບປະມື້ ຫຼາຍມື້ນະ ລາວໃສ່ປະນີ້. ໜູໂຕໃຫຍ່ເລີຍ ເອົາແກະ. ນີ້ໜ້າຈະແມ່ນໜູຫວາຍນີ້. ແຕ່ຍັດໃສ່ກະຖົງ ຊິກຽມໄປອີກ ໄປຢາມບ່ອນໃໝ່ນີ້. ມີແຕ່ເຮົາຊິຫໍ່ໃສ່ໃບຕອງນີ້ແຫຼະ ເນື່ອງຈາກມັນເນົ່າ ຢ້ານມັນຕິດໃສ່ກະຖົງນີ້ ແຕ່ເຮົາຊິຫໍ່ໃສ່ໃບຕອງ ກະຍັດໃສ່ກະຖົງເລີຍ. ເບິ່ງຮັງເຜິ້ງນີ້ ໄປຊຸດກ່ອນນີ້ບໍ່ເຫັນເລີຍຕົວເຜິ້ງນີ້ ນີ້ ໂອ້ ນີ້ ຫຼັງຄາຖຽງໄຮ່ເລີຍ ຖຽງໄຮ່ເກົ່າ ມັນມາເຮັດ. ນີ້ ສະອາດ. ເຮົາສາມາດກິນໄດ້ ມັນກິນໄດ້. ຍ່າງມາຮອດບ່ອນທີສອງ ບ່ອນທີ່ເຮົາໃສ່ແຮ້ວບ່ອນທີສອງນີ້ແຫຼະ. ມີແຕ່ກຽມມາລຸ້ນບ່ອນທີສອງນີ້ວ່າໜູຈະຖືກຫຼືບໍ່ນີ້. ເອົ້າ ຖືກແລ້ວພີ່ນ້ອງ ເອົາອອກເລີຍ. ໂອ້ ເບິ່ງຮະ ນີ້ ປານວ່າສັດໃຫຍ່ຖືກນີ້ ໜູໂຕນີ້ນີ້. ໃສ່ແຮ້ວເກືອບຂາດນີ້. ຖືກບ່ອນຫາງຊື່ໆນີ້. ເບິ່ງ ຈະຍົກເບິ່ງ. ໂອ້ ຕົວໃຫຍ່ ຕົວໃຫຍ່ເລີຍ. ຕອນນີ້ເຮົາກໍໄດ້ສອງໂຕແລ້ວ. ແຕ່ເຮົາຈະໃສ່ໃໝ່. ແຕ່ເຮົາຊິຢາມໄປເລື້ອຍໆອີກ ບໍ່ຮູ້ວ່າມັນຈະຖືກຫຼືບໍ່. ຫຼັງຕົວນີ້ນ້ຳມັນຈະຫຼັ່ນເອງ. ໂອ້ ໄດ້ຕົວອ່ອນນີ້ພີ່ນ້ອງ ນີ້ ມັນບໍ່ທັນຕາຍປານໃດ ນີ້ ໜ້າຈະຖືກໃໝ່ໆນີ້ ຕົວອ່ອນນີ້. າຍ. ຈັບກໍບໍ່ຫັນ. ຕົວໃຫຍ່ເລີຍນີ້ ຕົວຜູ້. ແກະຍາກເລີຍ. ຕົວສຸດໃຫຍ່ເລີຍຕົວນີ້ນີ້. ນີ້ເຮົາກໍເຮັດສີດມັນແລ້ວ ມັນຕາຍແລ້ວ ແລ້ວເຮົາຈະກຽມຍາກ ສາມຕໍ່ແລ້ວ ແຕ່ເຮົາຊິໄປຢາມອີກຕໍ່ໄປ ແຕ່ເຮົາຊິກຽມໄປຢາມອີກ ເພາະຍັງມີຫຼາຍຫຼັງ ບໍ່ຮູ້ວ່າຍັງຈະຖືກອີກບໍ່ ແຕ່ກຽມມາລຸ້ນອີກ. ໂອ້ຍ ມີແຕ່ມັນລັ່ນຕະຫຼອດພີ່ນ້ອງ. ຕອນນີ້ເຮົາກໍໃສ່ຫຼາຍຫຼັງແລ້ວ ຕົວມັນລັ່ນ. ຫຼັງພຸ້ນກໍມັນລັ່ນຊື່ໆ. ນີ້ຄືໄຮ່ຂອງເຮົາເອງນີ້ແຫຼະ. ເບິ່ງເຂົ້າກໍບໍ່ງາມ. ດຽວນີ້ບ່ອນທີສອງເຮົາກະຢາມເບິດລຽບຮ້ອຍແລ້ວ ໄດ້ອົ້ນຕົວໜຶ່ງ ມີແຕ່ເຮົາຊິໄປຢາມອີກບ່ອນທີສາມ ວ່າຈະໄດ້ຫຼືບໍ່ນີ້ ກຽມມາຮັບຊົມອີກ. ນີ້ແຟນສາວເຮົາກໍກຳລັງສົ່ງສຽງນີ້ ບໍ່ໃຫ້ຈຳພວກລີງລົງມາຫັກຕົ້ນເຂົ້າ ເພາະສ່ວນຫຼາຍນີ້ຈຳພວກລີງຈະມາຫັກຕົ້ນເຂົ້າຢູ່ນີ້ເປັນປະຈຳເລີຍ. ຍາມໃດທີ່ເຮົາບໍ່ລົງໄຮ່ນີ້ ເຮົາຢູ່ບ້ານ ວ່າມື້ໜຶ່ງເຮົາພັກຢູ່ບ້ານນີ້ ຈຳພວກສັດລີງນີ້ລົງມາຫັກເຂົ້າໄຮ່ແຖວພຸ້ນ ແຖວເທິງພຸ້ນເບິດເລີຍ. ນີ້ຄືເປັນການສົ່ງສຽງນີ້ ບໍ່ໃຫ້ຈຳພວກສັດລົງມາທຳລາຍເຂົ້າໃນໄຮ່ຂອງເຮົາ. ທາງໄປຢາມບ່ອນທີສາມນີ້ຄ່ອນຂ້າງຍາກນີ້. ດຽວເຮົາຈະເອົາໜໍ່ໄມ້ເລີຍ. ນີ້ໜໍ່ໄມ້. ພໍດີໄດ້ກິນ. ໄດ້ສາມໜໍ່ແລ້ວ ແຕ່ເຮົາຊິຫາອີກ. ໜໍ່ໄມ້ເຮົາກໍໄດ້ຫ້າຫົກໜໍ່ນີ້ ມີແຕ່ເຮົາຊິຫາຕື່ມອີກ ຄັນເຫັນກໍເອົາ ບໍ່ເຫັນກໍໄດ້ແຕ່ສ່ຳນີ້ແຫຼະ ເຮົາຊິຂຽນຍັດເລີຍ. ດຽວນີ້ໜັກກັບໜໍ່ໄມ້ນີ້ ແຕ່ເຮົາຊິເຈາະເອງ ເຮົາຊິຖືເອງ. ດຽວນີ້ເຮົາກໍມາຮອດບ່ອນຫຼັງທີສາມແລ້ວ ບ່ອນທີສາມແລ້ວ ແຫ້ວທີ່ເຮົາຈະໄປຢາມຫັ້ນ. ນີ້ ສ່ວນຫຼາຍກໍມີແຕ່ໂຕມັນລັ່ນເອງ. ເມື່ອກີ້ນີ້ເຈີຕົວແລ້ວນີ້ ຖ່າຍບໍ່ທັນເລີຍ. ແຕ່ເຮົາຊິພະຍາຍາມອີກ ຊິພະຍາຍາມຕໍ່ໄປວ່າຈະໄດ້ຫຼືບໍ່ ຫຼັງໂຕທີສາມນີ້. ໂອ້ ເມື່ອຍ. ນີ້ ແຕ່ມັນລັ່ນເອງ ຫຼາຍຫຼັງແລ້ວໂຕມັນລັ່ນເອງ. ເມື່ອຍແລ້ວ. ເຮົາຢາມກໍໃກ້ຊິສຸດແລ້ວ ສະເພາະບ່ອນທີສາມນີ້ ແຕ່ກໍບໍ່ທັນໄດ້ຫຍັງ. ໂອ້ ໂອ້ ໄດ້ໜູຫັ້ນ ໜູຖືກ. ໄປແກະໄໝ? ໄດ້ໜູໂຕໜຶ່ງອີກ. ຕົວນີ້ນີ້ມັນຢາກເນົ່າແດ່ ແຕ່ກໍກິນໄດ້ຢູ່. ຕ່ເຮົາຊິໄປຢາມໃຫ້ມັນສຸດ ແລ້ວກະຈຶ່ງຄ່ອຍກັບອີກ. ຕອນນີ້ເຮົາກະຢາມແຫ້ວສຳເລັດຮຽບຮ້ອຍແລ້ວ ແຕ່ເຮົາຈະກຽມເມືອລ້າງໜໍ່ໄມ້ຢູ່ຫ້ວຍນີ້. ນີ້ ຕອນນີ້ເຮົາກະນັ່ງພັກ ເມື່ອຍຫຼາຍ. ຍ່າງເມືອເລີຍ. ສ່ວນໜູໂຕຖືກແຫ້ວໂຕສຸດທ້າຍນີ້ ແຕ່ຊິຖືເມືອແບບນີ້ແຫຼະ ຈົນຮອດຫ້ວຍພຸ້ນແຫຼະ ເພາະມັນເນົ່າ ອັນໃສ່ໃສ່ກະທົງກະ ມັນເຕັມໜໍ່ໄມ້ນີ້. ນີ້ ຮອດໄຮ່ເຂົາເຈົ້າແຫຼະ ຢູ່ນີ້ນີ້ ຍ່າງເມືອນີ້ ໄກເຕີບເລີຍພີ່ນ້ອງ. ຕອນນີ້ກໍລຽບຮ້ອຍແລ້ວ ປອງໜໍ່ໄມ້ກໍລຽບຮ້ອຍແລ້ວ ແຕ່ເຮົາຊິກຽມເມືອເລີຍ. ສ່ວນໃນກະສອບນີ້ກໍຄືຊາຍແຫ້ວນີ້ທີ່ເຫຼືອນີ້ ກໍຊິເອົາເມືອບ້ານ ເອົາໄປໃສ່ບ່ອນໃໝ່ອີກ. ເອົາ ມີແຕ່ຊິກຽມເມືອແລ້ວ. ຖ້າມັກຄລິບນີ້ກໍຢ່າລືມກົດໄລ ແລະ ຄອມເມັນ. ສຳລັບຄລິບນີ້ໜ້າຈະຈົບພຽງເທົ່ານີ້ນີ້. ຂອບໃຈສຳລັບທຸກຄົນທີ່ເຂົ້າມາເບິ່ງມາຊົມຄລິບຂອງເຮົາ.